ມາຫາໄຊ. 30 ພັນ. ໂອ້ 30 ພັນເດ້ເນາະ. ອັນນີ້ກົບ ກົບບໍ່? ແມ່ນ ແມ່ນ ແມ່ນ. ຂຽດ ກໍ 30 ພັນ. ໄປຫາມື້ເຊົ້ານີ້ບໍ່ເຫັດນະ? ແມ່ນ. ໂອ້ ບໍ່ແມ່ນໄປແຕ່ເດິກພຸ້ນບໍ່ ຄືມາໄວແທ້? ແຕ່ 3 ໂມງແຫຼະ. ສະບາຍດີນ້ອງພອຍ. ໂອ້ຍ ນຸ່ງສິ້ນງາມໆເນາະ. ມື້ນີ້ຊິມີງານຫຍັງ ມີງານຫຍັງແດ່ຢູ່ພຸ້ນ? ແຂນອ້າຍ. ແຂນອ້າຍມາແຕ່ ມາແຕ່ໄທ. ອ້າຍມາແຕ່ໄທ. ຂອບໃຈ ຂອບໃຈຫຼາຍໆ. ມາແລ້ວບັດນີ້ ເຈົ້າແວ່ລະມາແລ້ວບັດນີ້ ມາໃຫ້ຂ້ອຍລະໄດ້ກິນອີກ. ຊິແວ່ຊິເຮັດພວງ. ຜູກແຂນອ້າຍເພິ່ນມາແຕ່ກຸງເທບ ຮັບຂວັນ. ອ້າວ ນ້ອງພອຍຜູກແຂນໃຫ້ເນາະ. ດີໃຈແລ້ວມື້ນີ້ໄດ້ມາເຫັນເຮືອນເຫັນຊານ. ຊື້ໝາກໄຟໃຫ້ເຮົາແດ່ແມ່. ຕອນນີ້ເຮົາຢູ່ຕະຫຼາດຂອງປ່າບ້ານຄວນຄວາຍເນາະ ຄວນຄວາຍ. ເອີ ເມືອງມະຫາໄຊແລ້ວບໍ່ນີ້ແມ່? ເມືອງມະຫາໄຊເດ້ເນາະ. ເມືອງມະຫາໄຊ. 30 ພັນ. ໂອ້ 30 ພັນເດ້ເນາະ. ອັນນີ້ກົບ ກົບບໍ່? ແມ່ນ ແມ່ນ ແມ່ນ. ຂຽດ ກໍ 30 ພັນ. ຂຽດກໍ 30 ບໍ່? ໂອ້ ແປັບໜຶ່ງເດີ ຄ່ອຍຖ່າຍກັນ. ໄປຫຼຸດໃຫ້ ເອົາໄປໄດ້. ມີເຫັດບົດ ເຫັດເຜິ້ງ ເຫັດຫຍັງ. ເຫັດຫຍັງນີ້ແມ່ຕາ? ເຫັດນ້ຳໝາກ ເຫັດບົດນາຍໄປແກງ. ດຽວປຶກສາກັນກ່ອນວ່າຊິເອົາຫຍັງໄປກິນ. ປຶກສາກັນກ່ອນ. ໂອ້ ອັນນີ້ມີໝາກໄຟ ນີ້ໝາກແງວເນາະ ແດງໆ ນີ້ໝາກແງວ. ຊ່າງເອີຍ ຖ່າຍຮູບໄປຮ່ວມແດ່. ອັນນີ້ຫອຍ ຫອຍ ມີໝາກມ່ວງ. ໂອ້ ສ່ວນຫຼາຍເຫັດແຫຼະ ຊ່ວງໜ້າຝົນເລີຍ ມີເຫັດ. ຂຽດ ປາດ ກົບອ້າຍ ກົບ ຂຽດ ຂຽດນ້ອຍກໍຫຼາຍເນາະ. ໄອ້ບັກສາລີ. 10 ພັນກີບ. 10,000 ກີບ. ສຽງຂຽດຮ້ອງຢູ່ເນາະ. ຜ້າດຳເອົາໄປຜ້າພັນກັນແລ້ວ. ເຫັດຫຼາຍ. ເຫັນບໍ່ເຂົາລົງເຟສ ຜ້າຟາດອອກແບບທົ່ງນາ. ໄປຫາມື້ເຊົ້ານີ້ບໍ່ເຫັດນະ? ແມ່ນ. ໂອ້ ບໍ່ແມ່ນໄປແຕ່ເດິກພຸ້ນບໍ່ ຄືມາໄວແທ້? ແຕ່ 3 ໂມງແຫຼະ. ໄປ ເກັບເຫັດ ພວກອອກເກັບເຫັດ ໄປກາດແຕ່ 1 ໂມງ 2 ໂມງ. ໂອ້ ເອົາໂຄມໄປກາດເອົາເລີຍ. ພິລຶກເນາະ. ບ້ານຄວນຄວາຍເນາະທ່ານຜູ້ຊົມ ຕະຫຼາດຂອງປ່າບ້ານຄວນຄວາຍ. ມານ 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 ເບິດ ເບິດ ເບິດ. ວ່າຫາກໍໄດ້ຂາຍນີ້. ເອົ້າ ເຈົ້າແຮ່ງມານໃຫ້ເດ້. ໂອ້ ຂາຍອັນດຽວຫັ້ນແຫຼະ. ແຮ່ງມານແລ້ວບັດນີ້ເນາະ. ແຮ່ງມານແລ້ວ ມານເບິດໄດ້ບັດນີ້ເດ້. ເຈົ້າ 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 ເອົາ ດີໃຈນຳ ດີໃຈນຳ ໄດ້ຂາຍເປັນກອງພູແຈກ. ຄືຈະກິນແກງເຫັດເຮີ້ຍ. ໂອ້ ຈັກເຫັດຫຍັງ ເຮົາກໍບໍ່ຈັກເຄີຍກິນທັງໝົດ. ນີ້ເນາະ ນີ້ເຫັດບົດນີ້ນະ ເຄີຍກິນຢູ່ເຫັດບົດ. ເຫັດບົດໄດ້ຢູ່. ເອົາຂຽດບໍ່? ເອົາຂຽດບໍ່? ເຮົາຊິພັກຢູ່ມະຫາໄຊນີ້ບໍ່? ເອີ ທີມງານເນາະ ຄືໝາກແງວ. ຄອນແລນບໍ່? ຄອນແລນຫຼືໝາກແງວເອີ້ນ? ເຈົ້າ ແລ້ວບ້ານຂ້ອຍເອີ້ນໝາກແງວ. ຄອນແລນ ຫຼາຍພາສາເນາະ. ໂຕນີ້ບໍ່? ເອີ ເອົາ 25 ພັນແລ້ວຫວາ? ໂອເຄ ໂອເຄ ຂຽດ ກິນນາບໍ່? ຂຽດນາ ຂຽດໂມ້ບໍ່? ຂຽດຫຍັງ? ຂຽດໂມ້ ບ້ານເຮົາເອີ້ນຂຽດໂມ້. ບ້ານເຮົາເອີ້ນຂຽດໂມ້. ທາງເພິ່ນນີ້ເອີ້ນ ຄົນໂສດເອີ້ນຂຽດ. ຂຽດຫຍັງທາງນີ້? ຂຽດນາບໍ່? ຂຽດນາບໍ່? ຂຽດນາ. ບ້ານເຮົາເອີ້ນຂຽດໂມ້ ບ້ານເຮົາຫັ້ນ. ບ້ານເຮົາເອີ້ນຂຽດໂມ້ເນາະ. ເອີ ບ້ານເຮົາເອີ້ນຂຽດໂມ້. ອຸດໜູນ ອຸດໜູນເພິ່ນແຫຼະເນາະທ່ານຜູ້ຊົມ. ເຫັດເຜິ້ງແທນ. ເອີ ເອົາໄໝ? ຄືໄງນະ? ເຫັດອັນນີ້ແຫຼະນີ້. ເຮັດນ້ຳມັນແຊບໄດ໋. ເຮົາບໍ່ເຄີຍກິນ. ແຊບ ຕ້ອງກິນ ຕິດໃຈ ລອງເບິ່ງແດ່ ບໍ່ເຄີຍກິນ ໃຫ້ກິນນະ ໃຫ້ຮູ້ລົດຊາດມັນ. ເຮົາບໍ່ເຄີຍກິນອັນນັ້ນນະ ອັນນັ້ນເຫັດບົດ. ເຫັດບົດ. ເຫັດບົດເນາະ. ແກງໃສ່ຫຍັງເຫັດບົດ ແກງເຂົ້າມັນບໍ່? ແກງເນາະ. ເຫັດບົດ. ທີມງານເຮົາອຸດໜູນເຫັດບົດ. ຕົວໃດນ້ອຍໆ ອ່ອນໆ ຫັ້ນແຫຼະແມ່ເຖົ້າ. ເຈົ້າເລືອກໃຫ້ເລີຍ. ນັ້ນແຫຼະ ນັ້ນແຫຼະ. ທີມງານເຮົາຊື້ຂຽດ ແລ້ວກໍເຫັດບົດໄປແກງເນາະ. ທັນເນາະ ໄດ້ບໍ່? ເອີຍ ປາດມ້ຽນຕົວນີ້. ເອົາໃສ່ນັ້ນແຫຼະ ມັນບໍ່ພໍ. ເອົາ ແລ້ວ ແລ້ວ ເອົາໄວ້ອ້ອຍເອົາໝູ່ມັນ. ອ້ອຍເອົາໝູ່ມັນ. ອຸດໜູນຫຼາຍຢ່າງຢູ່. ເອົາ ໝານໆ. ບາງມື້ກໍບໍ່ໄດ້ຂາຍ ບາງມື້ຂາຍ ບາງມື້ກໍບໍ່ຂາຍ ບໍ່ຂາຍ. ເອົາ ໃຈ ໂອ້ ມື້ໃດໝັ້ນລະມາບໍ່? ມື້ໃດຄ້ານລະຢ້ານເນາະ. ໄປແລ້ວ ບາດນີ້ຂອບອົກຂອບໃຈ. ຂອບໃຈ ຂອບໃຈ ມັນມາເດີ. ມາແລ້ວ ບາດນີ້ເຈົ້າແວ່ລະມາແລ້ວ ບາດນີ້ ມາໃຫ້ຂ້ອຍລະໄດ້ກິນອີກ. ຊິແວ່ຊື້ເຫັດປວກນີ້ຄັບ. ຄັບ ປວກທັນໄດ້ອອກ. ນັ້ນແຫຼະ ແຕ່ວ່າຊິແວ່ຊື້. ຂາ ຈະແວ່ຊື້ເດີ. ຂາກັບ ຂາກັບເນາະ. ທີມງານເຮົາເດີນທາງມາແຕ່ທ່າແຂກພຸ້ນລະເນາະທ່ານຜູ້ຊົມ. ດຽວແວ່ຊື້ເຫັດ ແລ້ວກໍອຸດໜູນຂຽດນ້ອຍເພິ່ນ. ຂອບໃຈຫຼາຍໆ ຂອບໃຈ. ສະບາຍດີນ້ອງພອຍ. ໂອ້ຍ ນຸ່ງສິ້ນງາມໆເນາະ. ມື້ນີ້ຊິມີງານຫຍັງ ມີງານຫຍັງແດ່ຢູ່ພຸ້ນ? ແຂນອ້າຍ. ແຂນອ້າຍມາແຕ່ ມາແຕ່ໄທ. ອ້າຍມາແຕ່ໄທ. ໂອ້ ສອງຄົນບໍ່? ອ້າຍເພິ່ນມາແຕ່ທຳງານຢູ່ເມືອງໄທສອງຄົນ. ເພິ່ນມາໄດ້ຈັກມື້ລະ? ຫາກໍມາວານນີ້. ຫາກໍມາມື້ວານນີ້. ມື້ນີ້ເປັນມື້ທີສອງເນາະ. ເພິ່ນກໍເລີຍແຕ່ງຕົວງາມໜ້ອຍໜຶ່ງເນາະ ມື້ນີ້ເນາະ. ນຸ່ງສິ້ນເດີຍ. ເສຍດາຍຕອນເວັນບໍ່ເຫັນນ້ອງເພິ່ນນຸ່ງສິ້ນເນາະ. ແຕ່ວ່າທີມງານເຮົາແບບມັກໃຫ້ນ້ອງແຕ່ງຕົວແບບສຸພາບ ສຸພາບແບບນີ້ເນາະ. ຖືວ່າເປັນວິຖີຊີວິດຂອງສາວລາວໃນຊົນນະບົດນີ້ເນາະ. ນ້ອງນຸ່ງສິ້ນກໍງາມເດ້ນີ້ ງາມເດ້ນີ້ ນ້ອງນຸ່ງສິ້ນນີ້ນະ. ມື້ນີ້ມີງານຜູກແຂນ ເພິ່ນວ່າເມົາບໍ່ມື້ນີ້? ເຕັມທີ່ເນາະ. ໜ້ອຍໜຶ່ງ ໜ້ອຍໜຶ່ງເນາະ ເພິ່ນວ່າເນາະ ໜ້ອຍໜຶ່ງ. ເອົາໜ້ອຍດຽວ. ເອີ ເອົາໜ້ອຍດຽວເດີ. ຢ່າກິນຫຼາຍ ເອີ ຢ່າກິນຫຼາຍ ເອົາຈົນເຕັມ ເພິ່ນວ່າເນາະ. ກະກຽມແລ້ວເນາະ ເພິ່ນວ່າເນາະ ກະກຽມ. ນ້ອງພອຍໃສ່ຊຸດນີ້ກໍງາມແລ້ວ ງາມແລ້ວ. ເຮົາຖ່າຍ ເຮົາມັກເດ້ ໃຫ້ຜູ້ສາວນຸ່ງສິ້ນ ມັນເປັນເອກະລັກຂອງສາວລາວນະ. ໂອ້ ໂບນີ້ບໍ່ແມ່ນຕັ້ງແຕ່ອ້າຍຊື້ພຸ້ນບໍ່? ແມ່ນ. ໂອ້ ບຸນບານ ບຸນບານ. ອ້າຍຊື້ໂບໃຫ້ບໍ່? ອ້າຍແຈ້ງຊື້ໂບໃຫ້. ແມ່ນ. ຈັກຄົນກໍບຸນນະ? ສີ່ຄົນ ສາມຄົນ ສາມຄົນ. ໂອ້ ດຽວມື້ໜ້າມີໂອກາດກໍເນາະ ຈະມາຮ່ວມງານກັນໃໝ່ອີກ. ມື້ນີ້ນ້ອງເພິ່ນຄາວຽກເດ້ມື້ນີ້ ເຮົາຈະ ຜູກແຂນຮັບລົດເນາະ. ທີ່ຈິງເຮົາຢາກຖ່າຍຕອນນ້ອງຫາຢູ່ຫາກິນພຸ້ນ ກັບຕອນນ້ອງຂາຍເຄື່ອງຢູ່ຕະຫຼາດ. ແຕ່ມື້ນີ້ ໄວ້ໂອກາດ ເອີ ໄວ້ໂອກາດໜ້າ. ແຕ່ວ່າມື້ນີ້ມາເຮືອນເອົາເນາະ ບໍ່ໄດ້ເຫັນຢູ່ຕະຫຼາດ ກໍມາ ຢູ່ເຮືອນກໍໄດ້ ເພິ່ນວ່າ ຢູ່ເຮືອນຕະຫຼອດ ຊ່ວງນີ້ຍັງບໍ່ໄດ້ລົງນາ. ກໍຄັກຄືກັນ ມັນກໍເປັນຄົນລະບັນຍາກາດເນາະ ຂາຍເຄື່ອງກໍບັນຍາກາດໜຶ່ງອີກ ແລ້ວກໍຢູ່ເຮືອນກໍບັນຍາກາດໜຶ່ງອີກ. ເອົາ ໄປນ້ອງພອຍບັດນີ້ ໄປ ຂຶ້ນ ຂຶ້ນ. ພອຍເພິ່ນນຸ່ງສິ້ນນີ້ຊິໄປມັດແຂນ ໄປມັດແຂນເດ້ບັດນີ້. ໄປ ຂໍໃຫ້ເຈົ້າ ເຮືອນນ້ອງພອຍມີງານ ເປັນຫຼັກເປັນແກ່ນໃຫ້ພໍ່ໃຫ້ແມ່ໃຫ້ນ້ອງໃຫ້ໜຸ່ງ ຜູກແຂນອ້າຍເພິ່ນມາແຕ່ກຸງເທບ ຮັບຂວັນອ້າຍນ້ອງພອຍນີ້ມາແຕ່ກຸງເທບເນາະ. ຄຳຄູນ ຄຳຄູນ. ມາ ໄປເລີຍ. ໄດ້ຈອກອົງຫາກິນແມ່ເຮີ້ຍ ກິນແມ່. ເອີ ເຮົາຊິມັດເຂົາໄດ້ບາດນີ້ ຂອງປະເພນີລາວ ຜູກແຂນຮັບຂວັນ ຮັບຂວັນລູກຫຼານມາແຕ່ທຳງານຢູ່ກຸງເທບເນາະ. ອັນນີ້ມັນຫຍັງເກາະ ເຫຼືອ ເອີ ເອົາຈອກນີ້ມາ ເອົາໃຫ້ໝໍລອຍກ່ອນບາດນີ້. ອ້າຍມາ ເຮົາອີກບໍ່ນີ້ ບໍ່ມີຈອກເດ ບໍ່ຢາກມັດບາດນີ້. ເອີ ເອົາຈອກໃຫ້ເພິ່ນແດ່ ໃຫ້ເພິ່ນແດ່. ແຂນຂ້ອຍບໍ່ບາດນີ້. ພອຍບໍ່ແມ່ນມັດແຂນດອງນ້ອງພອຍເດ້ ອັນນີ້ແຂນອ້າຍເພິ່ນ. ຫຼາຍຄົນເຂົ້າໃຈຜິດວ່າດອງນ້ອງພອຍ. ໃຫ້ຢູ່ດີມີແຮງໄດ໋ ອ້າຍພີ່ມາກະຂວັນຢ່າຕື່ນຢ່າອ່ອນເນາະ ເພິ່ນວ່າເນາະ ໃຫ້ຮັກໃຫ້ແພງເອົາຄອບຄົວ. ນີ້ຜູ້ນີ້ລະຜູ້ເບິ່ງພໍ່ເບິ່ງແມ່ລະນີ້. ເອົາ ຢູ່ດີມີແຮງເດີ ຄູ່ຄີງແມ່ນ 30 ປີຈັ່ງເອົາ. ມາກ ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີໄດ້ ໃຫ້ເປັນແມ່ຍ່າຂ້ອຍບໍ່ນີ້ເນາະ. ຜູ້ສາວຮອບສອງອັນນັ້ນກໍໄດ້ ຫາກໍເປັນເມື່ອກີ້ນີ້ລະ. ໂອ້ ອ້າວ ຜິດກົດໝາຍ. ນ້ອງພອຍຜູກແຂນເອົາບ່າວຈ້ອຍເນາະ. ຊິບໍ່ໄດ້ເມືອກັບບາດນີ້ແຫຼະ. FC ນ້ອງພອຍເດ້ ບ່າວຈ້ອຍມາແຕ່ເຊໂປນ ຕາມມາຈົນຮອດບ້ານເນາະ. ພິລຶກ ພິລຶກ ໄດ້ເຫັນແລ້ວ ມື້ນີ້ໄດ້ເຫັນ ໂຊກໝານລ່ຳລວຍເພິ່ນວ່າ ໄດ້ມາຢາມກັນອີກເລື້ອຍໆ. ເອົາ ງວຍໄດ້ ງວຍໄດ້ 50 ລ້ານ. ງວຍໄດ້ ງວຍບໍ່ ງວຍແລ້ວບໍ່. ກະເພາະຖາມຫາກັບບາດນີ້ແຫຼະເນາະ. ເພິ່ນ ເອົາກ້ອງໄປກ່ອນຈັກໜ້ອຍໜຶ່ງ. ເພິ່ນມັກບົວລອງເດັດພຸ້ນນະ ເພິ່ນມັກນະ. ບົວລອງບໍ່? ບົວລອງເດັດບໍ່? ບົວລອງເດັດເພິ່ນມັກນະ. ທີມງານເຮົາເນາະ ມາຢ້ຽມຢາມເຮືອນນ້ອງພອຍ. ຂອບໃຈຫຼາຍ. ໂອ້ຍ ຈັກໜ້ອຍກໍມັກນ້ອງພອຍຄືນະເນາະ. ອ້າວ ນ້ອງພອຍຜູກແຂນໃຫ້ເນາະ. ດີໃຈແລ້ວ ມື້ນີ້ໄດ້ມາເຫັນເຮືອນເຫັນຊານ. ນ້ອງເພິ່ນກະຕ້ອນຮັບດີເນາະທ່ານຜູ້ຊົມເນາະ. ໂດຍ ຮັກແພງເປັນອ້າຍເປັນນ້ອງກັນເດີ. ສາທຸ ສາທຸ ຄືກັນ ຄືກັນ ລ່ຳລວຍຄືກັນ. ເວົ້າເປັນພາສາລາວເທິງໄດ້ນະເຮີ້ຍ. ໄປຫາມາແວ່ ໂດຍ ເບິດແລ້ວ ບໍ່ໄດ້ມາແທ້ໆນະ. ເອົາ ອ້າຍຕຽງບັດ. ເດ້ ເຕັມຈອກອີກຄືເກົ່າ. ນີ້ບໍ່ມີບໍ່ໃຫ້ຕຽງທາງ. ພໍແລ້ວ ຜູ້ຫາຜົວໃຫ້ຂ້ອຍແດ່ໄດ໋. ຫາຜົວໃຫ້ຂ້ອຍແດ່. ໂອ້ຍ ຕາຍແລ້ວ. ຫາຜົວໃຫ້ຂ້ອຍແດ່. ບໍ່ແລ້ວ ຕ້ອງ ແຄ່ມີກໍເອົາລະ. ຕ້ອງໄປຫາບ່າວຈ້ອຍເດີ ເລື່ອງຕາມຫາຄູ່ນີ້. ຫາ ຊ່ວງໜ້າທີ່ຜູ້ດຽວຂ້ອຍໄດ້ຫາ ບໍ່ຢາກກິນ. ເວົ້າດັງໆເດີ. ແພງກັນຄືເກົ່າ. ກວ່າເກົ່າລະບໍ່ ອັນນັ້ນກໍໄດ້. ປາດຖະໜາສິ່ງໃດຂໍໃຫ້ໄດ້. ເຮົາລືມອວຍພອນ ອວຍພອນໃຫ້ເພິ່ນວ່າ ຂະຫຍັນເຮັດຄລິບແດ່ນະ. ບາດດຽວເລີຍຊະ. ເອົາ ມີແຮງເດີ ໃຫ້ລ່ຳໃຫ້ລວຍ. ລວຍແລ້ວ ດຽວນີ້ເພິ່ນກໍລວຍແລ້ວ ພໍແຮງແລ້ວ. ລວຍກວ່າເກົ່າອີກ. ລວຍກວ່າເກົ່າອີກ. ສຳເລັດເດີ. ຄືບໍ່ເອົາໄກ່ເອົາຫຍັງມາໃສ່ແດ່ນ້ອງເອີຍ ໄດ້ເອົາເມືອເລີຍ. ເອົາຕີນມັນໃຫ້ເພິ່ນ. ແລ້ວບໍ່ ເບິ່ງດູຕີນມັນນະ ໃຜເຄີຍເບິ່ງນະ. ໂອ້ ເບິ່ງ ງາມ ງາມແລ້ວ.